ມື້ນີ້ພວກເຮົາຈາກຮ້ານສົມຫວັງຄູໂບຕ້າ ມີກິດຈະກຳດີໆເນາະ ກໍຄືລົງໂມບາຍສ້ອມແປງເຄື່ອນທີ່ໃຫ້ກັບພໍ່ແມ່ພີ່ນ້ອງ. ມື້ນີ້ພວກເຮົາຈະມານຳສະເໜີແນະນຳວິທີການເບິ່ງນ້ຳມັນເຄື່ອງ ຫຼື ອາໄຫຼ່ແທ້ ຫຼື ອາໄຫຼ່ທຽມເນາະ. ຍົກຕົວຢ່າງນ້ຳມັນເຄື່ອງເນາະ, ນ້ຳມັນເຄື່ອງທີ່ເຮົາຊື້ໃໝ່ໆນີ້ຈະມີ QR code ຢູ່ນີ້ ຈະມີ QR code ຢູ່ນີ້ເນາະ, ຈະມີ QR code ຢູ່ນີ້ເດີ, ແຕ່ມັນຈະເປັນແຖບຢູ່ນີ້ເນາະ, ເຮົາຕ້ອງຂູດອອກ ຕ້ອງຂູດອອກກ່ອນ. ເວລາເຮົາຂູດອອກແລ້ວເນາະ ມັນຈະເປັນລັກສະນະແນວນີ້. ຕົວນີ້ຂູດອອກແລ້ວ ມັນຈະເປັນລັກສະນະແນວນີ້ເນາະ. ທີນີ້ເຮົາຢາກຮູ້ວ່າຕົວໃດແທ້ ຫຼື ຕົວໃດທຽມ, ຍົກໂທລະສັບເຮົາຂຶ້ນມາເລີຍເນາະ, ໂທລະສັບເຮົາຂຶ້ນມາ ເຂົ້າກ້ອງຖ່າຍຮູບ, ແຕ່ວ່າໂທລະສັບອາດຈະເປັນໂທລະສັບລຸ້ນໃໝ່ໆໄດ້ໜ້ອຍໜຶ່ງ. ຖ່າຍຮູບເນາະ, ເຂົ້າກ້ອງຖ່າຍຮູບທຳມະດາແຫຼະ, ເຂົ້າກ້ອງຖ່າຍຮູບທຳມະດາເນາະ. ເຮົາກໍມາສະແກນໃສ່ນີ້ເລີຍເນາະ, ມາສະແກນໃສ່ນີ້ເລີຍ. ເຮົາຈະມາສະແກນໃສ່ນີ້ເລີຍເນາະ. ສະແກນປຶບ ມັນຈະຂຶ້ນເປັນ QR ຕົວນີ້ຂຶ້ນມາ, ເຮົາກໍແຕະເຂົ້າໄປເລີຍ ແຕະເຂົ້າໄປເລີຍເນາະ. ຈະເປັນຮູບຫຼາຍໆປະເທດທີ່ວ່າພວກເຮົາສົ່ງອອກໄປ. ເຮົາກໍກົດ ເຮົາຢູ່ລາວ ເຮົາກໍກົດເຂົ້າເປັນພາສາລາວເລີຍເນາະ. ບັດນີ້ຂຶ້ນເປັນເບີໂທລະສັບເນາະ, ເຮົາກໍໃສ່ເບີໂທລະສັບຂອງເຮົາເອງເນາະ. ເຮົາກໍເບິ່ງໂທລະສັບຂອງເຮົາເອງ ເບີຂອງເຮົາເອງເນາະ, 02 ກົດເຂົ້າໄປ ແນ່ ຈະໄດ້ຮັບການຢືນຢັນແບບນີ້ເລີຍເນາະ ຈາກທາງຄູໂບຕ້າ, ຖືວ່າເປັນນ້ຳມັນເຄື່ອງຂອງແທ້ຈາກຄູໂບຕ້າ. ຖ້າວ່າບໍ່ຂຶ້ນຕົວນີ້ກໍຖືວ່າເປັນນ້ຳມັນເຄື່ອງທຽມ. ບໍ່ວ່າຈະເປັນນ້ຳມັນເຄື່ອງ ຫຼື ອາໄຫຼ່ຕ່າງໆເນາະ, ພວກເຮົາກໍຊິມີ QR ໃຫ້ເບິດເລີຍ. ບໍ່ວ່າຈະເປັນໂຕອາໄຫຼ່ຫຼາຍໆຊິ້ນ ເຮົາກໍມີ QR ໃຫ້ເບິດເນາະ. ຂູດໆອອກແບບຄືຕົວນີ້ ແລ້ວພວກເຮົາກໍຈະເຫັນ ຈະຮູ້ວ່າເປັນອາໄຫຼ່ແທ້ ຫຼື ອາໄຫຼ່ທຽມ. ບໍ່ວ່າຈະເປັນຕົວນີ້ກໍມີ QR ເບິດເລີຍ. ຄລິກເຂົ້າໄປຕາມຄຳຖາມຢູ່ໃນຫັ້ນ, ເຮົາກໍຄລິກເຂົ້າໄປເປັນພາສາລາວ ພາສາຫຍັງ ແລ້ວກໍໃສ່ເບີໂທລະສັບຂອງເຮົາທີ່ເປັນກ້ອງທົ່ວໄປ. ຕົວນີ້ກໍສາມາດໄປຊອກຊື້ຊອກຫາຢູ່ນຳພື້ນທີ່ໃກ້ຄຽງຂອງເຮົາໄດ້. ເພາະວ່າປັດຈຸບັນນີ້ເນາະ ລັກສະນະຮູບຮ່າງພາຍນອກຂອງບັນຈຸພັນຫັ້ນນະ ຈະຄ້າຍຄືຂອງພວກເຮົານີ້ເດະເລີຍ. ແມ່ນ. ພວກເຮົາກໍໄດ້ຫັນປ່ຽນຮູບໂສມຜະລິດຕະພັນນີ້ມາຕະຫຼອດ. ເພື່ອຫຍັງ? ກໍເພື່ອຫຼີກລ່ຽງ. ປານນັ້ນເຂົາເຈົ້າກໍຍັງວ່າເຮັດລັກສະນະຄ້າຍຄືຂອງພວກເຮົາເດະ. ກໍມີທາງດຽວກໍຄືສະແກນ QR code ຕົວນີ້ເນາະ ຈຶ່ງຮູ້ວ່າເປັນນ້ຳມັນເຄື່ອງແທ້ ນ້ຳມັນເຄື່ອງທຽມ. ເຈົ້າເນາະ ຂໍຂອບມຸກຂອບໃຈຫຼາຍໆ ພໍ່ແມ່ພີ່ນ້ອງພວກເຮົາມື້ນີ້.